ຊ່າງຂຶ້ນເອົາຫຍັງເອີຍ? ເອົາ ເບິ່ງເດີ ຕົກເລີຍເດີ. ສັກຊີມາຍັງລະ ຢ້ຽມມາສັກຊີລຸພໍດີລະ. ໂທ້ ຄັກແນ່ເດ້ຊັ້ນບາດ. ໂທ້ ຫ້ວຍ ນີ້ມາແຕ່ຫາໜໍ່ໄມ້ບໍ່? ບໍ່ ເຮົາມາແຕ່ຊື້ເຄື່ອງຂາຍ. ມາຂາຍຕໍ່. ແມ່ນ. ປາດ ໜໍ່ໄມ້ນີ້ນະ ຊື້ບໍ່ໜໍ່ໄມ້ກະ? ເອົາແຫຼະ ຊື້ມາເມືອຂາຍແຫຼະ. ໂອ້ຍ ມີແຕ່ງາມໆ ພີ່ນ້ອງເບິ່ງນີ້ ໜໍ່ໃຫຍ່ຊ້ຳ. ໜໍ່ໄມ້ນ້ອຍນະ ເມືອແກງ ໜໍ່ໄມ້ໃຫຍ່ນະ ເມືອຂາຍຕໍ່. ເອົ້າ ຕົວໃຫຍ່ ຕົວໃຫຍ່ຂາຍບໍ່ໄດ້ ອັນແກງບໍ່ໄດ້ບໍ່? ແຮງແຊບແລ້ວຕົວໃຫຍ່ນີ້. ແຊບ ຢາກໄດ້ເງິນນະ ຢາກຊື້ເຂົ້າແດ່. ໂອ້ຍ ເນາະ ເບິ່ງນີ້ ຄັກກະດີນີ້ ໜໍ່ໄມ້ ແຕ່ວ່າບໍ່ແມ່ນໜໍ່ໄມ້ບົງເດ້ພີ່ນ້ອງເນາະ. ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ເນາະ. ແມ່ນ. ກ້ວຍນີ້ກໍຊື້ມາຂາຍບໍ່? ຊື້ຕໍ່ເຂົາເຈົ້າບໍ່? ຊື້ເຄື່ອງມາຂາຍນຳແດ່ນະນີ້ເນາະ. ໝາກລະມຸດນີ້ນະ ໝາກລະມຸດນຳ. ແມ່ນ. ປາດໂທ້ ມີແຕ່ໝາກລະມຸດ. ເອົາລະມຸດມາຂາຍນີ້ບໍ່? ແມ່ນ. ໂອ້ຍ ມີແຕ່ໝາກລະມຸດ. ແຕ່ຈິງ ກິນຢູ່ບໍ່ລະ? ຮະ? ກິນຢູ່ບໍ່? ເອີຍເນາະ. ສະບາຍດີ ສະບາຍດີລະ ສະບາຍດີ. ເພິ່ນຂາຍຈັ່ງໃດນີ້? ຮະ? ຂາຍຈັ່ງໃດເອື້ອຍ? ໝາກລະມຸດ. ນັ້ນແຫຼະ ຂາຍແບບໃດ? ຂາຍກິໂລເອົາ. ໂລເທົ່າໃດນັ້ນ? ໂລ 20 ພັນ. ໂລ 20 ພັນ. ແມ່ນ. ໃຊ່ໂລເຈົ້ານະ? ຊິງນ້ອຍນີ້ນະ ຊິງ 10 ໂລ. ຊິງ 10 ໂລ. ອັນນີ້ເຂົາວ່າຄົນໄທວຽງຈັນເຂົາບໍ່ໄດ້ເອີ້ນໝາກລະມຸດ ເອີ້ນໝາກນ້ຳນົມ. ນ້ຳນົມແຫຼະ ເຂົາເອີ້ນຢູ່ພຸ້ນນະ. ນີ້ ເດ້ ຊິງນ້ອຍນີ້. ນ້ອຍສົມຊື່ດີບາດນີ້. ເອົ້າ ກໍ 10 ໂລແລ້ວ. ແມ່ນບໍ່? ແມ່ນ. ໃສເບິ່ງຫັ້ນ ມາເບິ່ງເບິ່ງດູ ໃສໝາກໃດງາມໆນີ້ນະ. ໂອ້ ງາມໝົດ. ຊິຊື້ໃຫ້ທັງນ້ອງໆເພິ່ນນີ້. ເອົາ ຊື້ຊ່ອຍນີ້. ມາ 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 ຊິຊ່ອຍມາ. ຈັກຄົນນັ້ນນະ? ເລືອກເບິ່ງເດີເດີ. ເລືອກງາມໝົດນະ. ເບິ່ງງາມໝົດ. ແລ້ວວ່າຊິເລືອກບໍ່? ເລືອກແລ້ວແຫຼະ. ເບິ່ງ ຊິເບິ່ງແມ່ຄ້າໃນອະນາຄົດນີ້. ບໍ່ໄດ້ເປັນແມ່ຄ້າ ຂ້ອຍຂາຍຊົງເສື້ອໄດ້ແມ່ຄ້າ. ຂາຍຊົງເສື້ອ ມັກຂາຍເສື້ອຜ້າບໍ່? ແມ່ນ. ເອົາເບິ່ງດູຫັ້ນ ຈັກ 2 ໂລໄດ້ຫຼາຍເຕີບບໍ່? ໄດ້ຫຼາຍແຫຼະ 2 ໂລ. ຊິຊ່ອຍຫາໝາກງາມໆເດີ. ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີ ສະບາຍດີເບິດສູ່ຄູ່ສູ່ຄົນ ຊ່ວງຍາມທ່ຽງໆ ຫາບ່າຍເນາະ. ພໍດີທາງບໍ່ຕູນຈະເຂົ້າມາຫາທາງພໍ່ນ້ອງແຕງຈິງ ເຫັນວ່າຈະອັນນັ້ນພີ່ນ້ອງເອີຍ ສັ່ງ 2 ໂລ. ປ້າ ເອົາໃນນີ້ເລີຍແມ່ນບໍ່? ແມ່ນ. ປັບເລີຍເນາະ. ຂອບໃຈເດີພີ່ນ້ອງ. ໂດຍ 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 ເນາະ ສູ່ກັນກິນ ໄປຫາແຈກຈ່າຍ. ຫຼາຍເຕີບນີ້ເນາະ ແມ່ນ ແມ່ນເບິດບໍ່ ທາງນີ້ກໍໄດ້. ໂທ້ ເບິ່ງພີ່ນ້ອງເອີຍ ຫາເງິນຈ່າຍລາວກ່ອນ. ເທົ່າໃດທັງເບິດ? 40 ພັນ. ຂາຍເຄື່ອງພໍໄດ້ເງິນຊື້ເກືອປິກປີ້ງນົວລາວວ່າ. ຊື້ເຂົ້ານຳ ຊື້ເຂົ້ານຳ. ບໍ່ລະ ເອົາໄປໂລດ. ບໍ່ ລາວເວົ້າບໍ່ເກັນ ຊື້ກິນນັ້ນແຫຼະ. ເອົາໂລດ. ໃຊ້ຄົບເບິດລະ ຄົບເບິດທຸກຄົນແລ້ວບໍ່? ເອົາເລີຍ. ຊື້ສູ່ກິນນັ້ນແຫຼະ ກິນໂລດ ກິນໂລດ. ເປັນຈັ່ງໃດ ຫວານຢູ່ບໍ່ຕູ້ນ້ອຍ? ຫວານຢູ່ເນາະ. ໂອເຄ ແບ່ງກັນນັ້ນແຫຼະ ໃຫ້ມັນຄົບມັນ ກິນໂລດ. ໂດຍ ສະບາຍດີ ສະບາຍດີ. ນີ້ ຫາກະມາບໍ່ເຈົ້າ? ຫາກມາແຕ່ຕະຫຼາດ. ຮະ? ຫາກມາແຕ່ຕະຫຼາດ. ມາແຕ່ຕະຫຼາດ. ແມ່ນ. ຄືຈັ່ງວ່າເຫັນໄປສັ່ງດິນຈີ່ບໍ່? ແມ່ນ. ໄດ້ແລ້ວ. ເພິ່ນເວົ້າວ່າ ມັນໜ້ອຍແລ້ວເພິ່ນຖ້າກ່ອນ ເພິ່ນວ່າ ເພິ່ນວ່າແນວນີ້ ຄັນວ່າເອົາ 2000 ເພິ່ນມາສົ່ງ 1000 ນີ້ ຖ້າແບບວ່າມີຜູ້ຊື້ຢູ່ພຸ້ນກ່ອນ 1000 2000 ແລ້ວກໍເພິ່ນແກ່ມາເລີຍ. ເທົ່າໃດ ອັນເຈົ້າໄປສັ່ງຈັກກ້ອນ ຈັກພັນ? ເພິ່ນວ່າເງິນ 4 ລ້ານ 2 ກໍໄປສັ່ງໄດ້ແຕ່ 1200 ກ້ອນ. 1200 ກ້ອນ. ເພິ່ນວ່າໃຫ້ມັນພໍ 2000 ໃຫ້ມັນພໍ 2000 2 3000 ແຫຼະ ຖືກກວ່າອີກ ຖ້າ 1000 ແພງ. ແຕ່ວ່າມັນປັດເນາະ ເພາະວ່າ ຊິວ່າຈັ່ງໃດພີ່ນ້ອງເອີຍ ແມ່ນ ເຮົາພັດ ເອົາເງິນມາຈຳຈັກໜ່ອຍ ຂ້ອຍເປົ່າແລ້ວຂ້ອຍເອົາມາເລີຍຈັກໜ່ອຍ ເອົາມາຮອດແລ້ວບໍ່ເອົາເລີຍເດ້ ມັນວ່ານະ. ອໍ ຢ້ານ ມັນຢ້ານວ່າເຮົາເອົາມາພັດບໍ່ເອົາ. ອໍ ຄັນເອົາຫຼາຍບາດດຽວ ເອີ ເອົາມາເລີຍ. ເອີ ຄັນເອົານຳພັນນຳ 500 ໃຫ້ຈຳ. ເພາະວ່າບາງເທື່ອຊ້າເດ້ ຊ້າແລ້ວເຮົາຊື້ບ່ອນອື່ນ ມັນວ່າແນວນັ້ນ. ເນາະ ຄັກແນ່ເດ້ສານີ້ ເພາະວ່າເຫັນຄືຈັ່ງວ່າ ເມຍເຈົ້າວ່າໄປອັນຊ່າງດິນຈີ່ວ່າຊັ້ນ ເອົາມາເພີ່ມອີກບໍ່ ວ່າຄືຫຼາຍເຕີບ. ເອີ ຫັ້ນນະ ມັນນີ້ເພິ່ນໃຫ້ເດ້ ເພິ່ນໃຫ້ 4 ລ້ານ 2 ຫັ້ນເດ້. ອໍ ເພິ່ນໃຫ້ໄປຊື້ຕື່ມແດ່ ຊື້ມາເພີ່ມ. ແມ່ນ. ເພິ່ນວ່າເອົາຊື້ພາຍໃນເງິນ 4 ລ້ານ 2 ນີ້ແຫຼະ. ງົບເຮົາມີສ່ຳນີ້ ງົບເພິ່ນໃຫ້ ເຮົາ ໂອ້ຍ ສາທຸແລ້ວເພິ່ນໃຫ້ ຊາດນີ້ກໍຫາຍາກແລ້ວ ເງິນພັນກ້ອນກໍເມື່ອຍເດ້ ໄປຄ້າຂາຍສອງຖ້ຽວຍັງຫຼຸບໝົດຍັງວ່າ. ຂ້ອຍຈົນເມື່ອຍວ່າພັກຜ່ອນ ບໍ່ໄຫວແລ້ວເນາະ ມັນແດດມັນຮ້ອນ ຜົມຕາຍ. ແມ່ນ ຊື້ມາໜ້ອຍພັດບໍ່ພໍຄ່າລົດ. ເອີ ອາກາດ ຊື້ມາຫຼາຍພັດຕາຍ. ເອີ ຊື້ມານຳ 10 ຕົວ 20 ຕົວ ຄ່າລົດ 6 ແສນແລ້ວ ໄປກັບ 4 ແສນແລ້ວ. ບໍ່ ຄ່າຍ່າງໄກຍ່າງລະແສນແລ້ວ. ເອີ ຄົນລະຄົນໜຶ່ງ 2 ແສນແລ້ວເດ້ ດຽວນີ້ ດຽວນີ້ໄດ໋. ເອີ ຄົນໜຶ່ງ 2 ແສນ ໄປສະຫວັນໄດ໋ ກັບ 2 ແສນ ເປັນ 4 ແສນ. ຈາກນີ້ລົງໄປສະຫວັນນີ້ 2 ແສນ 2 ແສນແຫຼະ. ຈາກເຊໂປນລົງກໍ 2 ແສນຄືກັນ ມັນຫຼາຍ ດຽວນີ້ໄດ໋. ເອີ ຈາກເຊໂປນລົງຫັ້ນໄດ໋. ເອີ ແຕ່ຊາຍແດນໄປກໍ 2 ແສນ. ປ້າ ມັນໄລ່ສາຍດຽວເລີຍ ຄືຈັ່ງວ່າໄລ່ລາຄານີ້ເລີຍເນາະ ໄລ່ລາຄາດຽວເລີຍ. ນີ້ ເຈົ້າໄປລົງຢູ່ເມືອງພີນນີ້ ແປວ່າກັບໄຊທຳມ່ວງ ແປວ່າໄລ່ 2 ແສນເລີຍ ນອກຈາກເຊໂປນມັນໄລ່ແສນໜຶ່ງ ປັດຈຸບັນນີ້ເດ້. ກາຈະເມືອງພີນໄປໜ້ອຍໜຶ່ງ ມັນໄລ່ 2 ແສນ. ຄັກແນ່ເດ້ ສາຍນີ້ເນາະ. ໂອ້ຍ ຄືຈັ່ງວ່າ ມັນໄລ່ສາຍດ່ວນເດ້. ບໍ່ ໄປໃສມາໃສມັນກໍຄ່ອນຂ້າງຈະຍາກລຳບາກແລ້ວນີ້. ແມ່ນ ແດດມັນຕາຍເບິດໄກ່ ເນາະ. ຫຼຸບນີ້ມາກໍ ໂອ້ຍ ວ່າຫຼຸບຈີລາຍັງບໍ່ພໍ ໄກ່ນ້ອຍຊື້ມານີ້ ວ່າຊິລ້ຽງນີ້ ຊື້ມາລ້ານໜຶ່ງກໍຕາຍເບິດ. ດຽວນີ້ໄດ໋ ຊື້ຊຸດກ່ອນກໍ 5 ແສນ. ຍັງເຫຼືອຈັກໂຕດຽວນີ້? ຍັງເຫຼືອແປດໂຕ ເກົ້າໂຕ ບັດນີ້ມາຊື້ຕື່ມອີກກໍ 6 ແສນ ນີ້ກໍແຈ່ ບໍ່ ສອງໂຕ ຍັງຢູ່ບໍ່ດຽວນີ້ນະ? ຍັງ. ໝາກໍຈອບກິນເລີຍ ໝາກໍກິນສອງໂຕ ຍັງເຫຼືອ 10 ໂຕບໍ່ ໄກ່ແຈ້ ໄກ່ຕີຫັ້ນຍັງ ໄກ່ລູກໄກ່ຕີຫັ້ນຍັງເຫຼືອເກົ້າໂຕ. ເອີ 24 ໂຕ. ເອີ ເອີ ມາກ່ອນເຮັດ ມື້ໜ້າກ່ອນເຮັດຄອກໃໝ່ຄັກໆກ່ອນ. ເອີ ຊື້ມາລ້ຽງທອມ ທອມແມ່ນບໍ່? ໄປຊື້ແບບເມື່ອຍອີ່ຫຼີ. ເພິ່ນວ່າພັກຜ່ອນກ່ອນ ວັນເສົາຈັ່ງເມືອ. ວັນອາທິດພຸ້ນລະຈັ່ງເມືອ ເມື່ອຍ ເມື່ອຍ. ເອີ ວ່າຈະເມືອແຕ່ວານນີ້ພຸ້ນນະ. ຄົນດິນຈົນນອນຄ້າງອຶ້ງອຶ້ງ. ເອີ ນັ້ນລະ ເຂົາວ່າເຈົ້າຫັ້ນ ບໍ່? ເອົ້າ ເຮົາກໍບອກຢູ່ ເຂົາເຈົ້າວ່າ ປ້າ ຄືບໍ່ພັກ ຂັດເບິດນະວ່າ ຄືບໍ່ພັກຜ່ອນແດ່ ສະຫຼອກວ່າ ມັນເຕັມແລ້ວບໍ່ນີ້? ຍັງ ຍັງຢູ່. ຍັງເຈັບແອວໂພດ. ນີ້ເນາະ ກໍເມື່ອຍແລ້ວ ມັນຮ້ອນ ຮ້ອນ. ມື້ແລງນີ້ເອົາຊີມັງມາກໍ່ຂ້າງກ່ອນ ຢ່າມັນຫ່ຽວເນາະ. ອໍ ເພາະວ່ານີ້ນະພີ່ນ້ອງເອີຍ ນີ້ ລາວຖົມຢູ່ໝ່ອງນີ້ ຕົງທີ່ວ່າເອົາທໍ່ລົງນີ້ ແລ້ວຂຸດຂີ້ດິນຖົມໃຫ້ມັນເຕັມ. ໂດຍ. ມັນປະເທດຈັງຫວະຊ່ວງຊ່ຳນີ້ແຫຼະເນາະ ແຕ່ ຈັງຫວະລະເຖົ້າເນາະ ເຮັດໜ້ອຍໜຶ່ງກໍເມື່ອຍ. ແນວມັນກະເຮັດໄປນຳ ພັກຜ່ອນໄປນຳ. ພັກຜ່ອນຢູ່. ພັກຜ່ອນໄປນຳ ເຮັດໃດມັນຮ້ອນ. ກວ່າ 30 ລໍ້. ຮະ? ຂົນດິນກວ່າລະ 30 ລໍ້ວ່າ. ເອີ ເນາະ ບໍ່ໄດ້ແລ້ວ ມັນເປັນຫຍັງມາແລ້ວກໍຍາກແຫຼະ. ແມ່ນ ພັກຜ່ອນກ່ອນ ພັກຜ່ອນມັນເຊົາເຈັບແອວຈັ່ງເຮັດອີກ. ແມ່ນ. ເອົາມື້ແລງຊິເທຂ້າງມັນຊື່ໆນະ. ເທຂ້າງມັນເອົານ້ຳອີກ. ອັນນັ້ນກໍ່ຂ້າງມັນເດ້ ໃຫ້ມັນສູງເດ້. ຄືໂຕນີ້ແມ່ນບໍ່? ແມ່ນ ຄືໂຕນີ້ແຫຼະ. ເອີ ອັນນີ້ຢູ່ທາງບ່າວໄລນະ. ເອີ ເຮົາກໍມີແຕ່ວ່າລໍຖ້າເນາະ ຖ້າກ່ອນ ຖ້າກ່ອນ. ຖ້າວ່າເພິ່ນເອົາຄົບສອງສາມພັນແລ້ວໄປ ຖ້າວ່າມາໃນທາງນີ້ແລ້ວເພິ່ນມາສົ່ງໃຫ້. ຄັນວ່າເພິ່ນຊື້ໃຫ້ ຄັນວ່າຢາກໄດ້ແພງນະ ໄດ້ໄວຢູ່. ແຕ່ວ່າມັນພັດແພງ ແພງ. ມັນກະປານບໍ່ວ່າແຫຼະເນາະ. ເຂົາວ່າກ້ອນ ມັນໄລ່ຄ່າລົດ ກ້ອນໃນລາຄາສູງໆແດ່ນີ້ ຢູ່ໃສ ໄປສັ່ງຢູ່ໃສ? ນີ້ຫ້ວຍຊານ. ອໍ ຊື້ຢູ່ຫ້ວຍຊານ. ເອີ ແຕ່ວ່າມັນພັດແພງແດ່. ແມ່ນ ຮ້ານຫວຽດຂາຍເຄື່ອງຢູ່ຫ້ວຍຊານ. ຂາຍຊີໝອກຊີມັງ. ກ້ອນເທົ່າໃດນະ? ກ້ອນ 3,300 ນີ້. ເອີ ອັນໝ່ອງເຈົ້າ ທັງອັນຕູ້ນ້ອຍໄປສົ່ງເດ້ຊະ. ຮອນ. ໂອ້ໂຫ ໂດຍ ໂດຍ. ມັນວ່າ 3,500 ເດ້ 1,000 ກ້ອນ 3,500. 3,500. ຄັນຊື້ 3,000 ກ້ອນລະ 3,200. ຄັນຊື້ 3,000 ກ້ອນມັນໄລ່ 3,200. ອັນຢູ່ຫ້ວຍຊານນີ້ເດ້. ແມ່ນ ອັນນີ້ຊື້ 2,000 ກ້ອນແລ້ວມັນໄລ່ 3,300. ເອີ ອັນນີ້ ນີ້ຊື້ 3,000 ກ້ອນ ມັນຫຼຸດ ຊື້ 1,000 ກ້ອນ ມັນໄດ້ 3,500. ເອີ ມັນກະໄລ່ສະເລ່ຍເບິ່ງ ມັນກະບໍ່ໄດ້ອັນນັ້ນ. ບໍ່ ມັນຂຶ້ນມີແຕ່ພັນ 2,000 ນະ ມັນອາໄສຄ່ານ້ຳມັນນະ. ເອີ ລື່ນກັນນິດໆໜ້ອຍໆໜຶ່ງຕົວນີ້ ເອົາຢູ່ນີ້ກໍໄດ້ລະວ່າ ຄຳຢາກໄດ້ເນາະ ເພາະວ່າບັດເຮົາບວກ ເຮົາບວກໄລ່ໄປແລ້ວກໍລື່ນກັນແຄ່ບໍ່ກີ່ ຮ້ອຍກີບ. ເອີ ຫັ້ນນະ. ແຕ່ວ່າມັນກໍຍັງບໍ່ຢາກເອົາໃຫ້ ມັນວ່າຖ້າໝູ່ສັ່ງກ່ອນ. ຖ້າໝູ່ສັ່ງ ສົມມຸດພວກນັ້ນຄືສັ່ງຕື່ມ 1,000 ຜູ້ນີ້ສັ່ງເພີ່ມ ມັນເອົາມາບາດດຽວເລີຍ. ໄດ້ຢູ່ ຖ້າສົມມຸດວ່າ ໜຶ່ງມາ ຖ້າວ່າເຮົາຍັງບໍ່ທັນລີບເຮັດຫັ້ນນະ. ແມ່ນ. ຖ້າວ່າຖ້າລໍກໍໄດ້ຢູ່. ເອີ ເຮົາກໍເປັນທຳມີເງິນເນາະ. ຖ້າກໍໄດ້ ກໍໄດ້ ໄດ້ ຊ່ອຍຄົນລະໜ້ອຍ ສາທຸ ສາທຸແລ້ວ. ໂອ້ຍ ໄລ່ຊ່ຳນີ້ກໍສາທຸແລ້ວນີ້ເນາະ. ໂອ້ຍ ໃຊ່ນີ້ ເຫັນບໍ່ ຄັນບໍ່ມີໂຕນີ້ແຫຼະ ເອົາຢູ່ໃສ ບ່ອນນັ່ງພຸ້ນລະ ຕາລາງພຸ້ນລະ ນັ່ງເບື້ອງຕົງຂ້າມພຸ້ນລະ ແຕ່ລະມື້ກໍໄດ້. ເອີ ສາທຸລະ ຜູ້ໃຫຍ່ໃຈບຸນຊ່ວຍຫຼັງຄານີ້ກໍໄດ້ນັ່ງໝົດທຸກຄົນ. ບໍ່ໄດ້ຊ່ວຍຫຼັງຄານີ້ຄືຊິບໍ່ໄດ້ເນາະ. ວ່າເຊົາແນ່ໆເນາະ. FC ເພິ່ນ ຫາຊົນຢູ່ເຮືອນໝູ່ພຸ້ນ. FC ວ່າ ອັນທີ່ເພິ່ນວາງແບບໄວ້ແບບຊີ້ ຫຼັງໃຫຍ່ໆຈັ່ງຊີ້ ເພິ່ນມີເງິນຢູ່ໃດ ບໍ່ຕູນເດ້ວ່າຊັ້ນ. ຊັ້ນເພິ່ນບໍ່ວາງແບບໃຫຍ່ແບບຊີ້ດອກວ່າຊັ້ນ. ແມ່ນ ຫັ້ນນະ. ແຕ່ກີ້ໄດ້ຢູ່ ແຕ່ກີ້ນັ້ນພໍໄດ້ເນາະ. ເພິ່ນຈັ່ງໄດ້ເຮັດປຸກສ້າງຂະໜາດໃຫຍ່ຊ່ຳນີ້ເນາະ. ແມ່ນ ແຕ່ກີ້ນັ້ນໄປຄ້າຂາຍ ອັນຊ່ວງໂຄວິດນັ້ນ ມັນລຸ້ງຢູ່ເນາະ. ໄດ້ຢູ່ ເພາະວ່າໄປຜູ້ດຽວ. ເອີ ຊື້ໂຕໜຶ່ງ 80 ຂາຍໄດ້ຮອດ 200,000. ດຽວນີ້ບໍ່ໄດ້ ຊື້ເຂົ້າກິນກໍບໍ່ຈຸກ. ໂອ້ ຄັນໄດ້ກໍເຮັດເຫິງແລ້ວ. ເອີ ບໍ່ຕັ້ງລະລາດອກ. ອັນນີ້ມັກກວ່ານຳລູກນຳເມຍ ໝົດຄວາມສາມາດ ພໍຍອມແລ້ວ. ຊຸມເຈົ້ານັ້ນລູກໃຫຍ່ລະຫາເອງ ລ້ຽງໄດ້ລູກນາງໄດ້ລູກໄດ້ຜົວ ມັນເຮັດເອງ. ເອີ ຊິເວົ້າງ່າຍໆ ຕັ້ງແຕ່ເລີ່ມເຮັດຄ້າຂາຍແຕ່ກ່ອນເນາະ. ແມ່ນ. ຕັ້ງແຕ່ກີ້ພຸ້ນນັ້ນ ຄ້າຂາຍມັນຫຍັງ ມັນກໍພໍໄດ້ພໍມີ ໄປຜູ້ດຽວ. ແລ້ວກໍເລີຍອັນໄດ້ເງິນມາແລ້ວ ມາຕັ້ງເສົາເທຄານໄວ້. ແມ່ນ. ບໍ່ ໂຕນີ້ກໍວ່າສາມ ຊິເອົາອັນ 6 ແມັດຄູນ 8 ແມັດ. ຊ່າງວ່າ ໂອ້ຍ ບໍ່ຄັກ ເອົາ 7 ຄູນ 9 ເລີຍຊະ ເອົາ 7 ຄູນ 8 ເລີຍຊະ. ເອົາຕາມຊ່າງ ຂອງມັນວ່າລາຄາຖອກຄານກໍມັນເອົາໄລ່ລາຄາເກົ່າເດ້. ເຮັດ 6 ແມັດມັນກໍໄລ່ແຕ່ຊ່ຳນັ້ນ ມັນເຮັດ 8 ກວ້າງອອກ ມັນກໍເຮັດຊ່ຳນັ້ນ ມັນເຮັດກວ້າງເລີຍເຈົ້າ. ໂດຍ ແມ່ນຜູ້ໃດມາເນີເຮີ້ຍ. ໂຕ ມີແຕ່ຜູ້ສາວຊ່ຳນ້ອຍບາດນີ້ເນາະ. ມີເງິນຊ່ຳໃດກໍຊ່ຳນັ້ນ. ໂດຍ ຄ່ອຍເຮັດໄປ. ເອົ້າ ມັນບໍ່ລອດ ສາຍຊິງຫາກໍມາບໍ່ລະ? ມາແຕ່ກ່ອນເບົາອີກ ບໍ່? ໂຕ ນັ່ງກິນງ່ວຍຢູ່. ເອົາເນາະ ກໍຄ່ອຍໆເກັບ ຄ່ອຍໆເຮັດໄປເນາະ. ມີມາຫາໄດ້ກໍຊື້ໂຮມໄວ້ຈັ່ງຊີ້ແຫຼະ ເທື່ອລະນິດເທື່ອລະໜ້ອຍ. ມັນຈັ່ງຊິອັນນັ້ນ ຈັ່ງພໍ ແລ້ວກະຄ່າຊົງຄ່າສ້າງ ແລ້ວກະຈັ່ງຄ່ອຍວ່າກັນເນາະ. ເພາະວ່າມັນ ເຮົາໄລ່ມານີ້ກໍ ໂອ້ ຫຼາຍເຕີບເດ້ນີ້ນະ. 2,000 ກ້ອນນະ. 2,000 ກ້ອນແຫຼະຢູ່ໃນນີ້ເນາະ. ເອີ ທັງໝົດງົບ 4 ລ້ານນີ້ກໍສັ່ງມາເພີ່ມອີກນີ້ກໍຫຼາຍເຕີບເດ້. ນັ່ງຊີ້ມັນບໍ່ແຕກບໍ່? ແຂງຢູ່. ແຂງບໍ່? ບໍ່ແຕກເນາະ. ອັນທີ່ວ່າເພິ່ນເອົາມາແຕ່ກີ້ພຸ້ນບໍ່? ແຕກມາແຕ່ນຳເຂົາ. ຖອກລົງແຕ່ລົດເດ້. ອໍ ເອີໆ ເອົາລູກລົງເລີຍພີ່. ພໍຫັ້ນແຫຼະ. ເອົາ ກິນ ກິນ ກິນໂລດ ກິນໂລດເນາະ ພໍໄດ້ຊົນຮົ່ມຊົນເງົາພີ່ນ້ອງເນາະ. ໂອ້ຍ ຂອບໃຈຜູ້ໃຫຍ່ໃຈບຸນຫຼາຍ. ໂດຍ ເປັນມຸງໄດ້ຮົ່ມແລ້ວນີ້ ໄປທັນບໍ່ຈັກບ່ອນນອນ ບໍ່ຈັກບ່ອນຊົນ ໄປຫາຊົນຢູ່ຕາລາງ. ເອີ ແຕ່ລະມື້ ມັນຮ້ອນເນາະ. ດີຕາມຮົ່ມໄມ້ຮົ່ມຕອກ ມັນໂດດ ເອີ ຖາມເພິ່ນ ສະບາຍ ມີຕຽງຈັກໜ້ອຍ ເຮັດຕຽງແລ້ວກໍນອນ. ເອີ ເຮັດຕຽງເລີຍນະເນາະ. ເອີ ແລ້ວ ບັກໃຫຍ່ບາດນີ້ ຫ້ອງໜຶ່ງເລີຍຈັກເນາະບໍ່? ຮະ ເຕັມຫ້ອງພໍດີປະຈັກ 2 ແມັດ 4 ພຸ້ນນະ. ໂທ້ ຄັກແນ່ເດ້ຊັ້ນນະ. ກະເທີນມັນຈອດໃຫ້ ຈອດໃຫ້ເລີຍຊະວ່າ. ຄືບໍ່ໄວ້ເຮັດຢ່າງອື່ນ? ເອີ ວ່າຈັ່ງວ່າ ວ່າຢາກໄດ້ຕຽງແດ່. ອໍ ນັ່ງເຢັນວ່າ ໂຍ ເຢັນວ່າເນາະ. ດຽວເຮົານອນເຢັນ ມື້ໃດຮ້ອນໆ ອອກມານອນນອກນີ້ກໍໄດ້ ຢ້ານນະ. ແມ່ນບໍ່? ເອີ ແຕ່ລະມື້ນ້ອງຕ້ອງຢູ່ໃນຈີນີ້ ບໍ່? ຕອນທ່ຽງ ຊ່ວງທ່ຽງນີ້ແມ່ນຢູ່ນີ້ເນາະ. ໂດຍ ມັນຮ້ອນເນາະ. ໂດຍ ຢູ່ໃນເຮືອນນ້ອງນັ້ນເຂົ້າບໍ່ໄດ້ ແມ່ນແຫຼະ ມັນ ຕ່ຳ ຕ່ຳ ມັນທຶບ ກໍຊິວ່າ ກະເຈັບເປັນກະຈົນຢູ່ບໍ່ໄດ້. ໂອ້ ບຸນຄຸນພໍ່ໃຫຍ່ໃຈບຸນໃຈດີຊ່ວຍ ອັນນີ້ກໍດີໃຈແລ້ວເພິ່ນຊ່ອຍຊ່ຳນີ້. ໂດຍ ເພິ່ນມາຊ່ອຍຊ່ຳນີ້ແລ້ວ ໝົດຄວາມສາມາດ ຊ່ອຍແລ້ວ. ພຸ້ນແຫຼະ ເຖົ້າໄດ້ລູກເຂີຍພຸ້ນແຫຼະເນາະ. ຖ້າໄດ້ລູກເຂີຍພຸ້ນແຫຼະ. ເອີ ເຖົ້ານ້ອງແຕ່ງຈິງໄດ້ຜົວພຸ້ນແຫຼະ ຊ່ອຍກັນສ້າງຊ່ອຍກັນຫາ. ຖືກລູກເຂີຍຫ່າງໄກໄດ້ ຖືກລູກເຂີຍທຸກ ຈຳເປັນບໍ່ໄດ້ຄືເກົ່າ. ຄະແນນເຂົາມັກກັນບໍ່ໄດ້ຕິໄດ້ຂ້ອຍນະ. ບໍ່? ລູກສາວຂ້ອຍເອົາຜົວຂ້ອຍກໍ ຄ່າດອງເທົ່າໃດກໍໃຫ້ມັນ. ເອີ ບໍ່ໄດ້ເອົາຈັກກີບຈັກບາດບໍ່? ເອົາຢູ່ ເຂົາຜູກແຂນ 500 ບາດ ຊ່ຳນັ້ນ. ຄ່າດອງ 10 ລ້ານ ຄຳບາດໜຶ່ງ ມອບໃຫ້ເຂົາຄືນໝົດ. ເອີ ເຂົາເຮັດຄືນແນ່ນອນ ໃຫ້ເຂົາສ້າງເນື້ອສ້າງໂຕ. ແມ່ນ ບໍ່ໄດ້ເອົາຈັກກີບນະ. ທຸກຢູ່ແຕ່ວ່າບໍ່ເອົາ ໃຫ້ລູກ ຊ່ອຍລູກນະ. ເຮົາຊິໄປເອົາກິນໝົດລະລະ ລູກກໍທຸກ ເລີຍໃຫ້ເຂົາເຮັດຄືນແນ່ນອນເຂົາ ເນາະ. ໂອ້ຍ ພີ່ນ້ອງເອີຍ ລາວເດ້ ບໍ່ກິນ ເອົາໄປກິນໝົດ ເຮົາບໍ່ມີຊ່ອຍເຂົາເລີຍ. ເຮົາກໍໃຫ້ເຂົາເທົ່ານັ້ນແຫຼະ. ເພາະແມ່ມັນກໍຕາຍແລ້ວ. ເອີ ໄປກິນດອງຢູ່ບ້ານເມືອງພີນ ບ້ານເຖົ້າ. ບ້ານຫຍັງເກາະ? ບ້ານເມືອງພີນ. ບ້ານເມືອງພີນ. ອາຈານນະ. ບໍ່ ຊ່ຳກັນເລີຍເນາະ ເນາະ. ເອີ ໂອ້ຍ ງາມກໍຄືກັນເນາະ ເພິ່ນວ່າ. ສົງໄສພີ່ນ້ອງ ວ່າສົງໄສມາຫຼິ້ນນຳແຫຼະ ຕາມເບິ່ງ. ເອີ ພາກັນກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງ ວ່າຊິເອົາກິນ ຂີ້ຄ້ານໄປ ລືມ. ຄ່ຳຄົງກິນມາແຕ່ໂຮງຮຽນ. ບໍ່ ໄປມາໄປສັ່ງລິນຈີ່ ຕາຍແລ້ວກັນບາດ ບໍ່ໄດ້ສັ່ງລິນຈີ່ ບໍ່ລືມຈະຊື້ຂອງກິນ. ຂ້ອຍເຊົ້ານີ້ກໍປັ້ນເຂົ້າ ຊ່ຳນີ້ກໍ ອັນນີ້ຊີອິ້ວເລີຍລູກ ຈ້ຳຊີອິ້ວກິນກ່ອນ ພໍລືມແລ້ວນະ. ຄັກບາດນີ້ພີ່ນ້ອງເອີຍ ບໍ່ຕື່ນກໍບໍ່ໄດ້ຊື້ອີກຈັບ. ເອີ ລືມ ບັດໄປຕະຫຼາດ ບັດວ່າໄປສັ່ງລິນຈີ່ບໍ່ໄດ້ ບັດກັບມາເລີຍ ບໍ່ລືມ ບັດ ບໍ່ ແລ້ວຈ້ອຍຕິ ຕາຍ ບໍ່ໄດ້ ພໍ່ກໍລືມ ບໍ່ໄດ້ລິນຈີ່ ບໍ່ໄດ້ລິນຈີ່ ແລ້ວລືມມາຊື້ກັບເຂົ້າ ຊັດມາເລີຍ ມາຮອດວ່າ 11 ໂມງແລ້ວ ເອົ້າ ຊິໄປອີກ ບັດເມື່ອຍແດດໆ ໃຫ້ຈ້ຳຊີອິ້ວເອົາກໍໄດ້ນະ. ເອີ ຂ້ອຍກິນເຂົ້າຈ້ຳຊີອິ້ວແລ້ວກໍແລ້ວຂ້ອຍ. ບໍ່ ລາວບໍ່ມີຂອງກິນ ກິນໜ້ອຍດຽວນີ້ແຫຼະ ຕ້ອງໃຫ້ລູກກິນ ລາວຈ້ຳຊີອິ້ວ. ເອີ ບໍ່ຍາກ ເນາະ ຄັກແນ່ນີ້ຊານີ້. ເອີ ກິນຊີອິ້ວໃຫ້ລູກ ນ້ຳຈ້ຳກໍມີ. ໂດຍ ມັນນ້ອຍ ເຮົາກິນຫຍັງກໍແລ້ວ. ຄືທີ່ໄດ້ນີ້ເນາະ. ເອີ ໂອ້ຍ ພີ່ນ້ອງເອີຍ ໄຂ່ກໍລືມຊື້. ຢາກໄປ ແລງກ່ອນຈັກໜ້ອຍ ໄປຊື້ອີກ. ເອີ ອົດເອົາຕິຫຳ ໄປຊື້ຢູ່ກີ້ເດ້ ມາທອດໃຫ້ມັນ. ໃຜຊິໄປຊື້? ຊື້ໄດ້ຢູ່ຮ້ານຄ້ານີ້ ວັງໂຄ້ງນີ້ເນາະ. ເພິ່ນຂີ່ລົດ ເມື່ອຍແລ້ວ ແມ່ນລົດຈັກໄປແລ້ວແຫຼະ. ໃນມັນກິນລຸມມັນ ພໍໄດ້ອອກມິດອອກຫຍັງເນາະ. ອອກຕົ້ນ ເອົາແບບມັນໃຫຍ່ເຫັນບໍ່ນີ້? ອອກຕົ້ນແລ້ວຈຶ່ງໄດ້ກິນ. ຖິ້ມໃນ ຖິ້ມລົງແລ້ວມັນປົງ. ເອີ ແຕ່ວ່າບໍ່ເຫັນເນາະ ຕົ້ນໝາກອັນນີ້ເນາະ ຕົ້ນໝາກນ້ຳມົດນີ້ ຄືກິນນີ້ ບໍ່ໄດ້ປູກກິນ ຄືບໍ່ເຫັນເນາະ ແຖວນີ້ເນາະ. ເອີ ແມ່ມີ ມີບໍ່? ມີ ເອີ ຢູ່ຫັ້ນກໍມີກົກໜຶ່ງ ເຂົາດຸດຖິ້ມ. ນັ້ນ ເຂົາໃຫ້ພະຍົດ ເຂົາຂາຍດິນໃຫ້ເຂົາ ແລ້ວເຂົາເຮັດ ຫຍັບເອົາ ຫຍັບເອົາ ແລ້ວເຂົາຕັດຖິ້ມ. ໂອ້ຍເນາະ ນັ້ນແຫຼະຜິດກັນນະ ຍ້ອນເອື້ອຍນ້ອງກໍຜິດກັນຍ້ອນກັນແນວນັ້ນ. ຫ່ວງກັນຢູ່ເນາະ. ອີ່ມແລ້ວບໍ່? ໄປຖິ້ມລົງຫ້ວຍພຸ້ນລູກ. ຫຳ ມຶງຖິ້ມລົງຮ່ອງຫ້ວຍບ່ອນນີ້ນະ. ເອີ ໄປຖິ້ມໄປລູກ. ໄປຖິ້ມຢູ່ນີ້. ເອົາ ໄປ ໄປຖິ້ມ ໄປ ມາຫາມັນປົງມາກິນ ມັນແຕກເນາະ. ໂອ້ ພໍໄດ້ປູກ. ເຫັນບໍ່ ຄືກົກໃຫຍ່ນີ້ ຂ້ອຍຖິ້ມໃນມັນປົງ ບັດໝູ່ວ່າໝູ່ປູກ. ເຮົາປັກແຕ່ຍັງນ້ອຍ ມາໝູ່ທີ່ນີ້ນະ ໝູ່ບັກອ້ອມຈົນໝົດ. ເອົາແລ້ວເຂົາວ່າ ບັດເຂົາວ່າ ຄັນແມ່ນຂອງເຈົ້າປູກແລ້ວ ເຈົ້າເວົ້າດີໆ ຂ້ອຍວ່າໃນມັນ ຂ້ອຍຮັກສາ ຂ້ອຍເອົາໄມ້ປັກຢູ່. ບັດໃຫຍ່ແລ້ວເຈົ້າວ່າເຈົ້າປູກ. ເອົາແລ້ວເຂົາບັກຖິ້ມ ເຂົາຄິດແນວໃດ ເຂົາເອົາຖົງກະເປົາມັດຄືນ. ອ້າວ ຖາມເກັບມາລະໝົດ. ໃຜ? ຊາກຸງມີ ໝົດແລ້ວ. ເອົາກິນອັນນັ້ນ ນີ້ຍັງແຕ່ຖົງໝໍ້ຍາວນີ້ ຍັງຫັ້ນຖິ້ມລະ ຖິ້ມແຫຼະ. ເພິ່ນເມືອແລ້ວເຮີ້ຍ ເມືອແລ້ວ. ໃສ ມາແບ່ງແດ່ເຮົາ. ບໍ່ແບ່ງຊ້ຳ. ໃຫ້ເບົາໜ້ອຍໜຶ່ງນະ. ເອີ ມາ ໃຫ້ເບົາໜ້ອຍໜຶ່ງນະ. ໂອ້ຍ ເອີ ບໍ່ເປັນຫຍັງ. ເບົາຊື້ໄດ້ ເງິນເບົາຊື້ໄດ້ລູກ. ບໍ່ເປັນຫຍັງ ບໍ່ເປັນຫຍັງ ກໍຫຍອກເພິ່ນຊື່ໆ. ຂີ້ຖີ່ອັນນີ້. ເອີ ໄປ ບັດນີ້ຫາຊື້ກັບເຂົ້າກັບນ້ຳສູ່ບັກຄຳກິນ. ຈັກໜ້ອຍໄປຮຽນອີກເດ້ນີ້ເນາະ ເນາະ. ພັກບໍ່? ໂອ້ ງຶກໆ ໂດຍ ເພິ່ນຖາມໂດຍ ຜູ້ໃຫຍ່ຖາມ ຕາບໍ່ມີບໍ່ລູກ? ຊິອອກແຂ້ວຊ້ອນຄືກັນກັບແມ່ນະນີ້ເບິ່ງ ແມ່ນບໍ່? ຄ້າຍກັນກັບເອື້ອຍນະນີ້. ໂອເຄເດີ ສາທຸດ້ວຍເດີ ດີໃຈນຳຫຼາຍໆ ທີ່ມີງົບເຂົ້າມາເນາະ ດີໃຈນຳ ດີໃຈນຳ. ໂອ້ຍ ພາກັນຂຶ້ນໄປຊັ້ງຫັ້ນນະ. ເອົາໝາກສະດາ. ຮະ? ເອົາໝາກສະດາ. ຊ່າງຂຶ້ນເອົາຫຍັງເອີຍ? ເອົາ ເບິ່ງເດີ ຕົກເລີຍເດີ. ສັກຊີມັນຍັງລະ ຢ້ຽມມາສັກຊີລຸພໍດີລະ. ໂຕ ຄັກແນ່ເດ້ຊັ້ນບາດ ສັກຊີຕົກລຸລົງຫັ້ນບໍ່ແຮງແຫຼະ. ອັນນັ້ນ ຕົກມາຍັງບົງນີ້ກໍແຂງຢູ່ລະ. ແມ່ນລະ. ນະ ໂອເຄ ພີ່ນ້ອງເອີຍ. ໄປ ທາງປະຕູນຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍດີອົກດີໃຈນຳທາງຄອບຄົວຂອງນ້ອງແຕງຈິງເນາະ ທີ່ມີຜູ້ໃຫຍ່ທາງອາຈານລາວ ທີ່ເພິ່ນໄດ້ຍື່ນມືເຂົ້າມາຊ່ວຍເຫຼືອ ຫຼືວ່າມີງົບເຂົ້າມາເນາະ ຊື້ດິນຈີ່ ບໍ່ໄດ້ດີເນາະ ລາວກໍໄດ້ເນາະ. ໃສແມ່ນຫຍັງ? ຄັກແນ່ເດ້ ເຈົ້າຂຶ້ນເຈົ້າບໍ່ຢ້ານຊັ້ນບໍ່? ຮະ? ໝາກຫຍັງ? ເບິ່ງ ແຂ້ວລະວ່າບໍ່ດີກິນເນາະ. ຂອບໃຈຫຼາຍໆ. ມັນສຸກແລ້ວນະນີ້. ຮະ? ອັນນີ້ນະ. ບໍ່ ຊິເອົາໝາກນີ້. ນີ້ ເອົາໂຕນີ້ນະ. ບໍ່ ໝາກນີ້ ນີ້ ນີ້ ນີ້. ເອົາໂລດ. ສຸກແລ້ວບໍ່ນີ້? ໂຕນີ້ສຸກນະ. ຮະ? ໂຕນີ້ ບໍ່ ໄວ້ໃຫ້ເຈົ້າ ຂ້າເຈົ້າຂຶ້ນ. ຂ້ອຍກິນລະ. ໂອເຄ ບໍ່ເປັນຫຍັງ ຂອບໃຈຫຼາຍໆລະເນາະ. ຢູ່ດີມີແຮງພີ່ນ້ອງ ລຳລາເລີຍເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສຳບາຍດີ.